າຍດີ ຂ້າພະເຈົ້າໂຈນັດເນາະ. ມື້ນີ້ຂ້າພະເຈົ້າຈະມາສອນວິທີການແອັກທີບສະມາຊິກ ຫຼືວ່າສະໝັກສະມາຊິກໃຫ້ແກ່ສະມາຊິກໃໝ່ເນາະ. ກ່ອນອື່ນໝົດໃຫ້ເຂົ້າໄປທີ່ແອັບບີເພຂອງພວກເຮົາເລີຍ. ໂອເຄ ໂອເຄ ດຽວຂ້າພະເຈົ້າຈະແອັກທີບໃຫ້ສະມາຊິກໃໝ່ເນາະ ທີ່ເພິ່ນມາສະໝັກໃໝ່ ແຕ່ບໍ່ສາມາດເຕີມບັດໄດ້. ໂອເຄ ດຽວເຂົ້າໄປທີ່ບໍລິການເນາະ ບໍລິການ ເຂົ້າໄປທີ່ສະມາຊິກ ເຂົ້າໄປທີ່ສະມາຊິກທັງໝົດເລີຍ. ເຂົ້າໄປທີ່ສະມາຊິກທີ່ແນະນຳເນາະ ນີ້ ປຶບ ກົດເຂົ້າໄປເລີຍ. ໂອເຄ ນີ້ຂ້າພະເຈົ້າຈະມາແອັກທີບໃຫ້ສະມາຊິກທ່ານນີ້ເນາະ ຄືທ່ານດີມ. ດຽວເຮົາກົດເຂົ້າໄປເລີຍ ປຶບ ໂອເຄ ໃຫ້ເລືອກກຸ່ມເນາະ ທ່ານຈະເລືອກກຸ່ມເອ ຫຼືກຸ່ມບີ. ດຽວຂ້າພະເຈົ້າຈະເລືອກກຸ່ມເອເນາະ ກຸ່ມເອເລີຍ ປຶບ ໂອເຄ. ທ່ານຕ້ອງການແອັກທີບໃຫ້ແກ່ສະມາຊິກ 26940 ແທ້ຫຼືບໍ່? ຕົກລົງເນາະ. ໂອເຄ ແອັກທີບລະຫັດ 26940 ສຳເລັດແລ້ວເນາະ. ນີ້ກໍຄືຄລິບວິທີການແອັກທີບເນາະ ກໍຄືຈະຈົບພຽງສ່ຳນີ້ເນາະ. ໂອເຄ ກໍຄືສຳເລັດ. ຄ່າແອັກທີບແມ່ນ 10,000 ກີບທຸກຄັ້ງເນາະ. ໂອເຄ ຄລິບນີ້ຈະຈົບພຽງສ່ຳນີ້ ຂໍຂອບໃຈ.